ເດີນທາງຈາກເມືອງຫົງສາ ແຂວງໄຊຍະບູລີ ໄປຫາເມືອງຈອມເພັດ ແຂວງຫຼວງພະບາງ ຕາມເສັ້ນທາງເລກທີ 4B ໄປເບິ່ງບັນຍາກາດສອງຂ້າງທາງນຳກັນ ວ່າຈະສວຍງາມສ່ຳໃດ. ໄປເບິ່ງໄປຊົມຄລິບນີ້ນຳກັນເລີຍ. ກະທັກທາຍສະບາຍດີທ່ານຜູ້ຊົມເໝິດສູ່ຜູ້ສູ່ຄົນ. ຕອນນີ້ອຸ່ນໃຈຢູ່ທີ່ເມືອງຫົງສາ ແຂວງໄຊຍະບູລີ. ບັນຍາກາດຕອນເຊົ້າມື້ນີ້ກະຖືວ່າດີ, ອາກາດດີ, ແດດອອກມາແຕ່ເຊົ້າໆ. ແຕ່ວ່າມື້ຄືນຜ່ານມານີ້ຝົນຕົກໜ້ອຍໜຶ່ງ, ດິນກະຍັງປຽກຢູ່ຕອນນີ້. ສຳລັບວິດີໂອນີ້ອຸ່ນໃຈຈະພາເດີນທາງຈາກນີ້ໄປຫາຫຼວງພະບາງ ພີ່ນ້ອງກະລອງໄປເບິ່ງບັນຍາກາດຕາມທາງນຳກັນວ່າຈະສວຍງາມ, ບັນຍາກາດຈະດີສ່ຳໃດ. ເພາະວ່າທາງເສັ້ນນີ້ຖືວ່າເປັນທາງທີ່ວ່າມີທິວທັດທຳມະຊາດສວຍງາມ ແລ້ວກະງຽບສະຫງົບເນາະ. ໄປພີ່ນ້ອງ. ນີ້ເລີຍພີ່ນ້ອງ ຮອດສາມແຍກ. ອຸ່ນໃຈມາແຕ່ທາງຫົງສາ ກະຄືມາຮອດສາມແຍກນີ້ກະລ້ຽວຂວາ ຫຼືວ່າໄປຊື່ນີ້ກະເປັນໄປໄຊຍະບູລີພີ່ນ້ອງ ປະມານ 79 ກິໂລແມັດອອກຈາກນີ້ໄປ. ລ້ຽວຊ້າຍໄປຫຼວງພະບາງ ປະມານ 115 ກິໂລແມັດ 116 ກິໂລແມັດອອກຈາກນີ້ໄປ. ນີ້ເລີຍ 115 ເນາະ ອອກຈາກນີ້. ແຕ່ວ່າອອກຈາກໂຕເມືອງຫົງສາມາຮອດນີ້ 10 ກິໂລແມັດ ລວມໆແລ້ວເປັນ 125 ກິໂລແມັດເນາະ ທີ່ເຮົາຈະໄປມື້ນີ້ 125 ກິໂລແມັດ ຈາກເມືອງຫົງສາໄປຫາເມືອງຫຼວງພະບາງພີ່ນ້ອງ. ຕອນນີ້ເຮົາລ້ຽວເຂົ້າມາທາງເລກທີ 4B ນະ. ຄັນອອກເມືອງຫົງສາໄປຫາໄຊຍະບູລີເປັນທາງເລກທີ 4A ນະ. ກະແປວ່າຕອນນີ້ເຮົາປ່ຽນເສັ້ນທາງລະ. ໄປເບິ່ງວ່າສະພາບຖະໜົນຫົນທາງຊິເປັນແນວໃດ, ຍັງຊິລຽບກິບຢູ່ບໍ່ພີ່ນ້ອງ? ອາກາດຕອນນີ້ຖືວ່າແດດດີ ແລ້ວກະມີເປັນບາງເຂດບາງຈຸດທີ່ວ່າເຫັນມືດໆໜ້ອຍໜຶ່ງ, ແຕ່ໂດຍລວມແລ້ວກະຍັງແດດຈ່າງປ່າງຢູ່ເນາະ. ຄັນເປັນແບບນີ້ເຫັນວິວງາມແນ່ນອນ. ບ້ານນ້ຳແກນ. ກໍຈະມີປ້າຍບອກຢູ່ທາງໜ້ານີ້ຕື່ມ. ລ້ຽວຊ້າຍກໍສາມາດເຂົ້າໄປເມືອງຫົງສາເຊັ່ນກັນ. ຈະເປັນທາງໄປຜ່ານເຂດບ້ານຈັດສັນ ບ້ານນາແກ່ນຄຳນະ. ໄປຊື່ໆກໍຄືໄປຫຼວງພະບາງ. ເສັ້ນທາງເລກທີ 4B. ໂອເຄ ບາດນີ້ລຸຍໄດ້. ຫຼວງພະບາງ 115 ກິໂລແມັດພີ່ນ້ອງ. ອອກຈາກນີ້ແມ່ນຂຶ້ນຢ່າງດຽວລະບາດນີ້. ຫຼັງຈາກຂຶ້ນໄປເລື້ອຍໆ ແລ້ວກະຊິຂຶ້ນໆລົງໆຢູ່ຫັ້ນແຫຼະ. ມີບາງຈຸດບາງບ່ອນນີ້ ຄວາມສູງນີ້ຮອດ 1000 ປາຍແມັດຈາກໜ້ານ້ຳທະເລ. ເສັ້ນທາງຄົດໂຄ້ງ ຂຶ້ນພູລົງຫ້ວຍ. ຂຶ້ນມາໜ້ອຍໜຶ່ງກະມາຮອດເຂດສັນພູ. ກະຖືວ່າຕອນນີ້ໄຕ່ສັນພູໄປ ແລ້ວກະລົງໜ້ອຍໜຶ່ງ. ພູຜາປ່າໄມ້ເຂດນີ້ກະຍັງຂຽວຊະອຸ່ມຢູ່, ແຕ່ວ່າຢູ່ທາງໜ້າ ເບິ່ງຢູ່ໄກໆພຸ້ນ ເຫັນເປັນປ່າໄມ້ໃຫຍ່ ປ່າໄມ້ທຶບເລີຍ. ອາດຈະແມ່ນເຂດສະຫງວນເນາະ. ໂອ້ ງູພີ່ນ້ອງ. ໂອ້ໂທ້ ໂທ້ ໂທ້ ໂທ້. ງູກິນກັນ ງູກິນກັນພີ່ນ້ອງ. ງູກັດກັນ ດຽວຈະໃຫ້ເບິ່ງ. ປາໂທ້ ງູເຫົ່າ ງູເຫົ່າກັດງູ ມັນຫຍັງຮູ້. ບໍ່ເຄີຍເຫັນເດີແນວນີ້ນະ. ໂອ້ ໂທ້ ພີ່ນ້ອງ ໂຕບັກໃຫຍ່. ພຸ້ນ ງູເຫົ່າມັນຄາບງູ ອັນນ່າ ງູເຫົ່າມັນຄາບງູ ງູແມ່ນຫຍັງ ງູສິງເນາະ. ໂຕບັກໃຫຍ່ ພຸ້ນນະ ໜ້າຈະໄດ້ຢູ່ປະມານ 2 ແມັດເນາະ. ມັນຈະໄດ້ ໂອ້ ໄປແລ້ວ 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 ວາງເລີຍ. ອັນນີ້ແມ່ນງູສິງ ປາໂທ້ ງູເຫົ່າໂດດໄປແລ້ວ. ງູເຫົ່ານີ້ໜ້າຈະໄດ້ຢູ່ປະມານ 2 ແມັດ 2 ແມັດປາຍ. ງູສິງກະໂຕບັກໃຫຍ່ພີ່ນ້ອງ. ຂໍໃຫ້ໂຊກໃຫ້ໝານເດີ. ໂຕໃຫຍ່ແທ້ໃຫຍ່ວ່າ. ງູເຫົ່າ ງູຈົງອາງເນາະ ງູເຫົ່າໃຫຍ່. ຊິບາບບໍ່ເນາະ? ໜຶ່ງມາກໍໄດ້ຊ່ວຍຊີວິດງູອີກໂຕໜຶ່ງ ແລ້ວສອງມາສະພັດວ່າ ງູເຫົ່າບໍ່ໄດ້ອາຫານຊ້ຳ. ໂອເຄ ເດີນທາງຕໍ່ພີ່ນ້ອງ. ຂໍໃຫ້ມີໂຊກມີໄຊ ປອດໄພໃນການເດີນທາງ. ຫຼັງຈາກຂຶ້ນມາສູງພໍສົມຄວນ ແລ້ວກໍໄຕ່ສັນເຂົາສັນພູ ຂຶ້ນໆລົງໆຢູ່ນີ້ເລີຍພີ່ນ້ອງ. ລົງໄປແລ້ວກໍຂຶ້ນລະບາດນັ້ນ. ເສັ້ນທາງຖືວ່າງຽບສະຫງົບດີ. ທາງເສັ້ນນີ້ຄົນບໍ່ທ່ຽວຫຼາຍ ທຽບໃສ່ທາງອື່ນໆ ແລ້ວກະບ້ານເຮືອນປະຊາຊົນຢູ່ລຽບແຄມທາງກະຖືວ່າບໍ່ຫຼາຍ ເປັນເສັ້ນທາງໃໝ່ເດ້. ກະເພີດເພີນກັບບັນຍາກາດສອງຂ້າງທາງ ວິວທິວທັດທຳມະຊາດ. ທາງລຽບແບບນີ້ກະຖືວ່າຂັບຂີ່ສະດວກສະບາຍ ເພີດເພີນດີ. ໂອ້ ງາມຫຼາຍ ງາມຫຼາຍ. ກວ່າຈະເຫັນລົດຄັນໜຶ່ງນີ້ກະດົນໆໄດ້ເຫັນຄັນໜຶ່ງພີ່ນ້ອງ. ຂຶ້ນມາຮອດເຂດຈອມພູ ກະຍັງບໍ່ທັນສູງສຸດເທື່ອ ແຕ່ກະເຫັນພື້ນທີ່ເປີດກວ້າງພໍສົມຄວນ ແລ້ວກະມີຝົນມາທາງໜ້າພຸ້ນ. ຝົນມາກະຫວັງວ່າຄົງຈະບໍ່ຮອດພີ້. ປາດ ສຸດສາຍຫູສາຍຕາ ກະຖືວ່າເປັນເຂດກະສິກຳ. ຫຼັກໆແລ້ວຕາມສັງເກດຕອນນີ້ເຫັນຄືມີໄຮ່ເຂົ້າ ໄຮ່ສາລີ ໝາກເດືອຍ ແລະ ມັນຕົ້ນ. ອັນນີ້ເປັນມັນຕົ້ນ. ທາງນີ້ຖືວ່າໄຕ່ຕາມສັນພູໄປ ເພື່ອບໍ່ໃຫ້ຂຶ້ນຊັນ ແລ້ວກະຄົດໂຄ້ງຫຼາຍເກີນໄປ ເພິ່ນກໍເລີຍເອົາໄຕ່ຕາມສັນພູເຂດນີ້. ປາໂທ້ ມາບ່ອນນີ້ນີ້ ຄົດໂຄ້ງແລ້ວກະຂຶ້ນຊັນສົມຄວນເດີນີ້ ທາງໜ້າພຸ້ນ. ຊັນຫຼາຍ. ທາງໜ້ານີ້ດິນເຈື່ອນລົງໜ້ອຍໜຶ່ງ ດິນເຈື່ອນໜ້ອຍໜຶ່ງບາດນີ້. ບາດນີ້ແຮງຊັນບາດນີ້ ວາບຂຶ້ນໄປ. ໂອ້ ດິນບາດນີ້ສາມາດເຈື່ອນລົງມາໄດ້ຕະຫຼອດເວລາ ຖ້າຫາກວ່າຝົນຕົກ. ຟ້າມືດຟ້າມົວ ຄືຝົນຊິຕົກແລ້ວນີ້. ຂໍຈອດແປັບໜຶ່ງ ເບິ່ງວິວເບິ່ງໜຶ່ງພີ່ນ້ອງ. ປາໂທ້ ເຂດນີ້ໜ້າຈະເປັນປ່າສະຫງວນ. ທາງໜ້ານີ້ເປັນປ່າດົງດິບເລີຍ ແຕ່ວ່າລົງໄປລຸ່ມພຸ້ນ ຈະມີໄຮ່ນາຮົ້ວສວນປະຊາຊົນ. ທາງທີ່ເຮົາມາເມື່ອກີ້ກໍທາງພຸ້ນພີ່ນ້ອງ ເຫັນທາງໜ້ອຍໜຶ່ງໃຕ້ສັນເຂົາຢູ່ທາງໜ້າພຸ້ນ. ຖ້າໄປຢູ່ຈຸດນີ້ເບິ່ງຈະເຫັນທາງເນາະ. ນີ້ເລີຍຈະເຫັນທາງຄົດໂຄ້ງ ໄຕ່ຕາມສັນເຂົາລົງໄປຕາມຫ້ອມພູ. ປາໂທ້ ສຸດສາຍຫູສາຍຕາ ຖືວ່າວິວບັນຍາກາດທຳມະຊາດງາມຫຼາຍ. ຝົນກໍກຳລັງມາ ຢູ່ໄກໆພຸ້ນ ແຕ່ວ່າເຂດນີ້ກໍມືດໄປທົ່ວເລີຍ ແດດຫາຍເລີຍຕອນນີ້. ໂອເຄ ໄປຕໍ່ ໄປຕໍ່ພີ່ນ້ອງ ກ່ອນຝົນຈະຮຳ. ພຸ້ນພີ່ນ້ອງ ທາງເບິ່ງສັນພູຢູ່ທາງໜ້າພຸ້ນລະ ທາງຈະຂຶ້ນແລ້ວກໍຂ້າມພູຢູ່ທາງໜ້າພຸ້ນລະໄປ. ຂຶ້ນໄປເລື້ອຍໆ ຕອນນີ້ຢູ່ເຂດນີ້ 1,180 ແມັດຈາກໜ້ານ້ຳທະເລ ກໍຖືວ່າສູງພໍສົມຄວນ ກໍຍັງຈະຂຶ້ນໄປຕື່ມ. ປາດ ເຂດນີ້ຖືວ່າເຈາະໜ່ວຍພູນີ້ອອກເລີຍ ສອງຂ້າງບັກສູງໆ ແລ້ວກໍດິນສາມາດເຈື່ອນລົງມາໄດ້ຕະຫຼອດເວລາຖ້າຝົນຕົກ ເພາະວ່າກໍມີຫຼາຍຈຸດທີ່ວ່າເຈື່ອນລົງມາ ຊ່ວງໜ້າຈະບໍ່ດົນມານີ້ ເພິ່ນຫາກໍເອົາອອກໃໝ່ໆສົດໆ. ຕ້ອງໃສ່ເກຍຕ່ຳລົງ ຖືວ່າສູງຊັນພໍສົມຄວນຈຸດນີ້. ປາໂທ້ ກວ່າຈະໄດ້ທາງບ່ອນນີ້ບໍ່ແມ່ນງ່າຍເນາະ ເພິ່ນເຈາະຜາຕົວນີ້. ວ້າວ ປ່າໄມ້ຢູ່ທາງໜ້າພຸ້ນ ກະຖືວ່າເປັນປ່າອຸດົມສົມບູນຫຼາຍ. ໜ້າຈະເປັນເຂດປ່າສະຫງວນ ເພາະວ່າຖ້າເປັນເຂດກະສິກຳນີ້ ໂອ້ຍ ເປັນພູຫົວໂລ້ນໝົດແລ້ວ. ງາມຫຼາຍ ງາມຫຼາຍ ແຕ່ວ່າເຂດຕິດໆແຄມທາງ ຄືປະຊາຊົນກໍປູກເຂົ້າປູກສາລີຫັ້ນລະ ແຕ່ວ່າເທິງພູພຸ້ນເປັນປ່າໃຫຍ່. ໂອ້ ເຂດນີ້ຝົນຫາກະຕົກແລ້ວ ທາງຍັງປຽກຢູ່ ທາງຍັງປຽກຢູ່ ແຕ່ອາດຈະບໍ່ຕົກຫຼາຍ. ໜ້າຈະແມ່ນຕອນເຮົາຢູ່ເທິງພູສູງໆ ເບິ່ງລົງມາເຫັນມືດຢູ່ເຂດນີ້. ກວ່າຈະເຫັນບ້ານໜຶ່ງນີ້ບໍ່ແມ່ນງ່າຍເນາະ ບ້ານບໍ່ຫຼາຍ ບ້ານປາກຫ້ວຍຍາງ ເພາະວ່າທາງເສັ້ນນີ້ນີ້ງຽບສະຫງົບເນາະ ບໍ່ມີບ້ານຫຼາຍ. ຫຼັງຈາກບ້ານນີ້ລະກໍຈະຂຶ້ນລະບາດນີ້ພີ່ນ້ອງ ພູຢູ່ທາງໜ້ານີ້ແຫຼະ ເຮົາຈະຂ້າມໄປອີກຟາກຂອງໜ່ວຍພູນີ້. ປາໂທ້ ອອກນີ້ລະກໍຂຶ້ນຢ່າງດຽວລະບາດນີ້ ຂຶ້ນໄປ ຂ້າມພູໜ່ວຍນີ້ ຫຼັງຈາກນັ້ນລະກະລົງແລ້ວບາດນັ້ນ. ລົງພູນ້ອຍນີ້ ທີ່ວ່າເຮົາລົງມານີ້ຍາວພິລຶກຫຼາຍກິໂລແມັດ. ລົງມາເລື້ອຍໆ ຈົນມາຮອດບ້ານນີ້ລະ ແລ້ວກະມີນ້ຳຫ້ວຍ. ຫຼັງຈາກຂ້າມຫ້ວຍນີ້ແລ້ວກະ ນ້ຳຫ້ວຍສົງ ຫ້ວຍສິງເນາະ ນ້ຳສິງ. ອັນນີ້ແມ່ນຫ້ວຍນ້ຳສິງ. ຫຼັງຈາກນັ້ນແລ້ວກະຂຶ້ນຢ່າງດຽວແລ້ວບາດນັ້ນ. ຫຼວງພະບາງຍັງ 85 ກິໂລແມັດ ຍັງໄກສົມຄວນ. ຍັງບໍ່ສຸດ ຍັງຂຶ້ນໄປເລື້ອຍໆ. ຕອນນີ້ເຮົາຢູ່ລະດັບຄວາມສູງຈາກໜ້ານ້ຳທະເລປະມານ 1,300 ແມັດ ແຕ່ຍັງຂຶ້ນໄປອີກຕື່ມ. ຍັງຂຶ້ນໄປເລື້ອຍໆ. ປາໂທ້ ຄວາມສູງຄວາມຊັນຕາຝັ່ງ ມີນ້ຳຍ້ອຍລົງມາຕະຫຼອດເລີຍ ແຕ່ວ່າບໍ່ເຫັນດິນເຈື່ອນ. ເຂດນີ້ໜ້າຈະເປັນຫີນແຂງພໍສົມຄວນ. ເຂດນີ້ຖືວ່າເປັນເຂດທີ່ວ່າຄົດໂຄ້ງຫຼາຍທີ່ສຸດ ແລ້ວກະຊັນພໍສົມຄວນ. ກໍຈະຄົດໂຄ້ງໄປໂຄ້ງມາເນາະ. ຍັງມີຂຶ້ນຕື່ມ ຍັງມີຂຶ້ນຕື່ມ. ໂຄ້ງແລ້ວກະຊັນພໍສົມຄວນເດີຈຸດນີ້. ປາບ ຂຶ້ນໄປ. ຂຶ້ນໄປເລື້ອຍໆ ຕອນນີ້ແດດຫາຍແລ້ວ ຟ້າມືດຟ້າມົວມາແລ້ວ. ລອງເບິ່ງວ່າຂຶ້ນໄປຈຸດສູງສຸດແລ້ວ ລອງຊິເຊັກເບິ່ງວ່າຄວາມສູງສຸດທີ່ປະມານເທົ່າໃດຈາກໜ້ານ້ຳທະເລ. ອາກາດເຢັນຈ້ອຍໆເລີຍຢູ່ເທິງພີ້ ອາກາດເຢັນ. ຮອດເທິງສຸດແລ້ວບໍ່? ຍັງຊິຂຶ້ນອີກບໍ່? ຮູ້ສຶກວ່າພຽງໄປແລ້ວ. ຍັງຂຶ້ນຕື່ມໜ້ອຍໜຶ່ງພີ່ນ້ອງ ຍັງຂຶ້ນຕື່ມ ບໍ່ສຸດເທື່ອ. ໂອເຄ ບາດນີ້ຂຶ້ນມາຈອມເທິງພີ້ ຈອມພູເທິງພີ້ ລອງທີ່ເຊັກເບິ່ງວ່າຄວາມສູງຢູ່ເທົ່າໃດ. 1,450 ແມັດ 1,450 ແມັດຈາກໜ້ານ້ຳທະເລ ພີ່ນ້ອງ ຄວາມສູງ. ແຕ່ບໍ່ແນ່ໃຈວ່າຈຸດສູງສຸດແລ້ວບໍ່ ຫຼືວ່າຍັງຊິຂຶ້ນໄປຕື່ມ ເພາະວ່າຕອນນີ້ຕາມສັງເກດຢູ່ທາງໜ້ານີ້ລະແມ່ນທາງນີ້ເລີ່ມລົງລະ ຫຼັງຈາກຂຶ້ນມາສູງພໍສົມຄວນ ແລ້ວກະເລີ່ມດິ່ງລົງລະນະ. ໂອ້ ຍັງມີຂຶ້ນຕື່ມໜ້ອຍໜຶ່ງ ຍັງມີຂຶ້ນຕື່ມໜ້ອຍໜຶ່ງ. ລົງໄປເລື້ອຍໆ ຫຼັງຈາກລົງໄປແລ້ວເຫັນທາງຢູ່ພຸ້ນພີ່ນ້ອງ ເຫັນພູສູງໆຢູ່ທາງໜ້າ ໄກໆພຸ້ນລະ ທາງຈະໄປຂ້າມພູສູງໆຢູ່ທາງໜ້າພຸ້ນລະ. ພຸ້ນ ຈະສັງເກດເຫັນມີທາງຂຶ້ນໄປ ເຖິງຍັງຍາວໄກພໍສົມຄວນ. ພຸ້ນພີ່ນ້ອງ ທາງເຮົາຊິໄປເບິ່ງພູພຸ້ນລະ ຂ້າມໄປເທິງພູພຸ້ນ. ຖືວ່າຂ້າມພູ ສັນພູ ໜ່ວຍທີ່ເຫັນຢູ່ທາງໜ້າໂຕສູງໆພຸ້ນລະ ທາງຊິໄປ ເຫັນທາງຂຶ້ນໄປເທິງພຸ້ນ. ແຕ່ວ່າຕ້ອງລົງນີ້ກ່ອນ ລົງໄປ ຫຼັງຈາກນັ້ນແລ້ວກໍເລີ່ມຂຶ້ນລະບາດນັ້ນ. ອາກາດດີຢູ່ ອາກາດດີ. ແດດແຮງ. ເຂດນີ້ເລີ່ມເຫັນປະຊາຊົນ ແຕ່ວ່າກໍຍັງບໍ່ມີບ້ານ. ເຫັນປະຊາຊົນມາເຮັດໄຮ່ເຮັດສວນຢູ່ແຄມທາງເຂດນີ້ ກໍໜ້າຈະໃກ້ບ້ານແລ້ວ ເພາະວ່າບໍ່ເຫັນບ້ານມາກໍໄກພໍສົມຄວນ ຫຼາຍກິໂລແມັດ. ແລ້ວອີກຢ່າງເຂດນີ້ຍັງບໍ່ມີໄຟຟ້າໃຊ້ ເຫັນແຕ່ສາຍໄຟຟ້າຄວາມແຮງສູງເນາະ ຜ່ານເຂດນີ້ ແຕ່ວ່າລຽບແຄມທາງນີ້ ເຖິງວ່າມີໝູ່ບ້ານ ມີບ້ານກໍຍັງບໍ່ມີໄຟໃຊ້ເທື່ອ. ຫຼວງພະບາງ 69 ກິໂລແມັດ ຍັງ 69 ກິໂລແມັດ. ລ້ຽວຂວາໄປບ້ານຫ້ວຍນາທອງ ມີທາງແຍກເຂົ້າຂວາມື. ຈຸດນີ້ກໍຄືຈຸດຊາຍແດນລະຫວ່າງເມືອງຈອມເພັດ ເມືອງຫົງສາ. ອອກນີ້ໄປກໍເປັນເມືອງຈອມເພັດແລ້ວບາດນີ້ພີ່ນ້ອງ ໄລ່ວ່າເປັນຊາຍແດນເນາະ. ເລີ່ມຂຶ້ນພູອີກຕື່ມ ກວ່າຈະເຫັນບ້ານບໍ່ແມ່ນງ່າຍພີ່ນ້ອງ ຫຼາຍສິບກິໂລແມັດ ບໍ່ມີບ້ານ ເປັນປ່າ. ແລ້ວມາຮອດເຂດນີ້ເປັນບ້ານ ສັງເກດເຫັນວ່າໜ້າຈະແມ່ນຊົນເຜົ່າມົ້ງເນາະ ອາໄສຢູ່ບ້ານນີ້. ແລ້ວກະເຂດບ້ານນີ້ຍັງບໍ່ມີໄຟຟ້າ ຖືວ່າຫຼາຍຄອບຄົວກໍເອົາໄຟໂຊລາເຊວໃສ່ ຍັງບໍ່ທັນມີໄຟຟ້າ. ບ້ານກິວແທງ. ໂອ້ ລົດ ຫາກະເຫັນລົດເນາະ. ກ່ອນຊິເຫັນລົດຄັນໜຶ່ງນີ້ບໍ່ແມ່ນງ່າຍ. ທາງນີ້ງຽບສະຫງົບຂະໜາດ. ດົນໆໄດ້ເຈີລົດຄັນໜຶ່ງ. ໂອ້ ຊ່ວງແລ້ວນີ້ທີ່ວ່າທາງຂາດແມ່ນຈຸດນີ້ ຈຸດທີ່ວ່າທາງຂາດ ຝົນຕົກຫຼາຍ ແລ້ວດິນເຈື່ອນລົງມາທັບ ແລ້ວກະນ້ຳເຊາະຂາດໄປເນາະ. ຕອນນີ້ກໍຖືວ່າປົກກະຕິລະພີ່ນ້ອງ. ປາດ ຈຸດນີ້ກໍຖືວ່າເປັນອີກຈຸດໜຶ່ງທີ່ວ່າດິນເຈື່ອນລົງມາ ບໍ່ແມ່ນງ່າຍເດີນີ້. ຝົນຕົກຫວ່າງແລ້ວນີ້ ທາງນີ້ໜ້າຈະເປັນອຳມະພາດຈັກສອງສາມມື້ ເພາະວ່າມີທາງຂາດແດ່ ແລ້ວກະດິນເຈື່ອນແບບນີ້. ບ່ອນນີ້ກໍຖືວ່າເປັນປ່ອງໄປ ເພິ່ນເຈາະຫີນ ດຽວນີ້ເປັນປ່ອງ ລອດຫວ່າງນີ້ໄປ ລອດຫວ່າງຫີນຜາສອງຂ້າງທາງ. ຄັນບໍ່ແມ່ນຫີນຜານີ້ຖືວ່າເຈື່ອນລົງມາໝົດລະນີ້ ເພາະວ່າຄັນຝົນຕົກນີ້ນ້ຳແຮງພິລຶກລະນີ້ ເປັນນ້ຳຕົກພີ່ນ້ອງ. ດຽວຈະໃຫ້ເບິ່ງ ນີ້ເລີຍນ້ຳຕົກຕາດ. ຄັນບໍ່ແມ່ນຫີນນີ້ ໜ້າຈະໄປໝົດແລ້ວເນາະ ໜ້າຈະເຈື່ອນລົງມາໝົດລະ. ເລີ່ມເຫັນບ້ານຖີ່ຂຶ້ນລະບາດນີ້ ເພາະວ່າມາເຂດນີ້ກໍເຂົ້າເຂດທີ່ວ່າມີປະຊາຊົນຜູ້ຄົນອາໄສຢູ່ຫຼາຍຂຶ້ນເລື້ອຍໆ. ສັງເກດແຕ່ພູແຕ່ຜາ ຄັນພູໜ່ວຍໃດ ເຂດໃດບໍ່ມີຕົ້ນໄມ້ຫຼາຍລະມີປະຊາຊົນຢູ່ລະບາດນັ້ນນະ. ຂົວຫ້ວຍໄຂ່ ຂົວຫ້ວຍໄຂ່. ນ້ຳບັກໃສໆ ກະຖືວ່າເຂດນີ້ມີໄຟຟ້າແລ້ວ ບ້ານກະຖີ່ຂຶ້ນເລື້ອຍໆ. ບ້ານຫ້ວຍຊາຍຂາວ ແລ້ວລ້ຽວຂວາໄປໜ້າຈະປະມານ 8 ກິໂລແມັດ ບ້ານຫ້ວຍແຊະ. ກະມີບ້ານຫຼາຍຂຶ້ນເລື້ອຍໆ. ບ້ານສາມພັນໄຊ. ເຂດນີ້ຍັງແຄມໜ້ອຍໜຶ່ງ ເຂດນີ້ ເພາະວ່າທາງຂວາມືມີນ້ຳຫ້ວຍ ມີນ້ຳຫ້ວຍ ແລ້ວກໍມີທົ່ງນານ້ອຍໆ ລຽບແຄມຫ້ວຍໄປ ລຽບບ້ານໄປ. ບໍ່ຄືຢູ່ເທິງພູ ຢູ່ເທິງພູພຸ້ນ ຄັນອາໄສຢູ່ເທິງພຸ້ນກໍເຮັດໄດ້ແຕ່ໄຮ່ ບໍ່ມີບ່ອນເຮັດນາແລ້ວເນາະ. ບ້ານນາແຂ້ງ ບ້ານຫ້ວຍຄານ ບ້ານນາແຂ້ງ ກໍຕິດໆກັນ. ມາຮອດເຂດນີ້ກໍຖືວ່າຍັງບໍ່ໄກລະ ຍັງຢູ່ປະມານ 30 ປາຍກິໂລແມັດ ຊິຮອດຫຼວງພະບາງລະ. ອາກາດດີຫຼາຍມື້ນີ້ ອາກາດດີ. ມາຕອນສວາຍແບບນີ້ແຮງຮ້າຍ ແດດບັກແຮງໆຕອນນີ້. ອອກຈາກບ້ານນີ້ ຂຶ້ນພູຕື່ມບາດໜຶ່ງ ເລີ່ມຂຶ້ນພູຕື່ມ. ບ້ານຫ້ວຍທາກ ກໍໜ້າຈະໄດ້ຊື່ມາຈາກນ້ຳຫ້ວຍນີ້ມີທາກຫຼາຍ ຊື່ບ້ານຫ້ວຍທາກ. ສັງເກດເບິ່ງຕົ້ນໝາກພ້າວ ແລ້ວກໍຕົ້ນໄມ້ກິນໝາກຢູ່ເຂດນີ້ ໜ້າຈະເປັນບ້ານເກົ່າບ້ານແກ່ພໍສົມຄວນ. ບ້ານໃຫຍ່ເຕີບ ຍາວລຽບແຄມທາງໄປ ແລະ ຢູ່ທາງລຸ່ມທາງຊ້າຍມືລຽບແຄມຫ້ວຍກໍມີທົ່ງນານ້ອຍໆ. ຫຼວງພະບາງຍັງ 31 ກິໂລແມັດອອກຈາກນີ້ໄປ. ເກີດຫຍັງຂຶ້ນພີ່ນ້ອງ? ໜ້າຈະເກີດອຸບັດຕິເຫດ. ໜ້າຈະເກີດອຸບັດຕິເຫດ. ອໍ ແມ່ນແທ້ໆເນາະ ໜ້າຈະຕຳກັບລົດຈັກ. ແມ່ນ ລົດຈັກກັບລົດຕູ້ໂດຍສານ. ທາງໂຄ້ງຕ້ອງໄດ້ລະມັດລະວັງເນາະ. ທາງລົດບໍ່ຫຼາຍ ແຕ່ມີໂຄ້ງແບບນີ້ຢ່າເຜີເດັດຂາດ. ບ້ານໜອງຈອງ ຮອດນີ້ກໍຍັງແຕ່ 10 ປາຍກິໂລແມັດ. ຍັງ 18-19 ກິໂລແມັດ ຮອດຫຼວງພະບາງລະ. ຫຍັບຈໍໝໍ້ເຂົ້າມາເລື້ອຍໆ ໃກ້ຊິຮອດລະ. ຢູ່ຈຸດນີ້ແດດຍັງແຮງໆ ແຕ່ວ່າຢູ່ທາງໜ້າພຸ້ນ ຝົນຕົກລະ ຢູ່ທາງໜ້າພຸ້ນນະ ຝົນໜ້າຈະຮ່ຳ. ຮອດເຂດຕາດຫ້ອຍຂົວ ນ້ຳຕົກຕາດຫ້ອຍຂົວ ຫຼືວ່າສວນດອກໄມ້ໃນປ່າໄມ້ໃຫຍ່ Green Jungle Park ຕາດຫ້ອຍຂົວ. ບ້ານປາກລຶງ. ປາກລຶງກໍຖືວ່າເປັນບ້ານເກົ່າບ້ານແກ່ ບ້ານໃຫຍ່ພໍສົມຄວນ. ເປັນບ້ານທີ່ວ່າຕິດກັບແມ່ນ້ຳຂອງ. ຕີນພູທີ່ເຫັນຢູ່ທາງໜ້າຫັ້ນກໍຄືແມ່ນ້ຳຂອງ. ຂ້າມແມ່ນ້ຳຂອງໄປກໍເປັນພູ ໜ້າຈະເປັນປ່າທີ່ວ່າເພິ່ນປົກປັກຮັກສາໄວ້ ປ່າໄມ້ໃຫຍ່ ປ່າໄມ້ແກ່. ຮອດເຂດນີ້ກໍຖືວ່າໃກ້ຮອດເຕັມທີ່ແລ້ວພີ່ນ້ອງ ກໍຖືວ່າເປັນເຂດຊຸມຊົນໃຫຍ່ ເມືອງຈອມເພັດ. ເມື່ອກີ້ເຫັນຟ້າມືດມາ ຕອນນີ້ຫາຍໄປໃສຮູ້ລະ ຝົນບໍ່ຕົກຊ້ຳ ຕົກບໍ່ຮອດ ຟ້າກັບມາແດດແຮງໆ ບາດນີ້. ຮອດເຂດນີ້ຖືວ່າບໍ່ມີພູມີເຂົາໃຫ້ຂຶ້ນລະ ສ່ວນໃຫຍ່ກໍຈະເປັນພູເລັກນ້ອຍ. ຮອດທາງແຍກ ໄປຊື່ໆ ກໍຄືໄປບ້ານບວມເລົາ ລ້ຽວຊ້າຍກໍບ້ານບວມເລົາ ລ້ຽວຂວາໄປຫຼວງພະບາງ. ເປັນຈຸດວົງວຽນສີ່ແຍກ ຈອມເພັດ ເມືອງຈອມເພັດກໍຈະມີເພັດຕັ້ງຢູ່ເນາະ. ໂອເຄ ບາດນີ້ລ້ຽວເຂົ້າໄປຫາຫຼວງພະບາງ. ຝົນແທ້ໜ້າຈະແມ່ນມາທາງຫຼວງພະບາງພຸ້ນລະ. ບ້ານໂພລາດ. ປາດໂທ້ ພີ່ນ້ອງ ຝົນ ຫາກະຖາມຫາເມື່ອກີ້ວ່າຝົນບໍ່ມາ ມາແລ້ວບາດນີ້ ຢູ່ທາງໜ້ານີ້ລະ ໜ້າຈະຮ່ຳ ກ່ອນຈະຮອດບ້ານ ກ່ອນຈະຮອດຫຼວງພະບາງ ໜ້າຈະຮ່ຳຢູ່ຟາກນີ້ນີ້ລະ ເພາະວ່າຫຼັງຈາກເຮົາຮອດບ້ານຊຽງແມນ ແລ້ວເຮົາຈະຂ້າມບັກ ເພື່ອຂ້າມໄປຟາກຫຼວງພະບາງ ບໍ່ມີຂົວນະ ຕ້ອງໄດ້ຂ້າມບັກຢ່າງດຽວ. ເຂດບ້ານນາທ່າ ກ່ອນຈະກ້າວເຂົ້າໄປສູ່ບ້ານຊຽງແມນ. ຖືວ່າການເດີນທາງຕະຫຼອດທາງນີ້ສະດວກສະບາຍ ທ້ອງຟ້າອາກາດດີ ລົດບໍ່ຫຼາຍ ງຽບສະຫງົບດີພີ່ນ້ອງ ສຸດຍອດເລີຍ. ສົມດັ່ງໃຈປາດຖະໜາ ເພາະວ່າມື້ວານຕອນແລງເນາະ ຝົນຕົກຟ້າມືດ ແລ້ວກໍຕົກເກືອບວ່າໝົດແລງ ຢູ່ທີ່ຫົງສາ ຄິດວ່າຝົນຈະຕົກຕື່ມຕອນເຊົ້າ ແຕ່ວ່າຕື່ນເຊົ້າມາຟ້າກໍແດດ. ລ້ຽວຂວາໄປນີ້ກໍຄືໄປບ້ານຈານ ບ້ານຈານເໜືອ ທີ່ວ່າບ້ານປັ້ນໄຫ ປັ້ນໝໍ້ ປັ້ນຖ້ວຍ ບ້ານຈານ. ລ້ວທາງໜ້ານີ້ກໍຄືບ້ານຊຽງແມນນັ້ນເອງ. ບ້ານຊຽງແມນກໍຕິດແຄມແມ່ນ້ຳຂອງ. ຈຸດທີ່ເຮົາຈະໄປຂ້າມບັກ ເພື່ອຂ້າມໄປຟາກຫຼວງພະບາງ. ຟາກນີ້ເປັນເມືອງຈອມເພັດພີ່ນ້ອງ, ເມືອງຈອມເພັດ ບ້ານຊຽງແມນ. ຂ້າມໄປຟາກນັ້ນກໍເປັນເມືອງຫຼວງພະບາງ. ກໍໝາຍຄວາມວ່າທາງເລກທີ 4B ເນາະ ຈາກຫົງສາກໍມາສິ້ນສຸດຢູ່ນີ້ລະພີ່ນ້ອງ. ສະເພາະເສັ້ນທາງເລກທີ 4B ນີ້ ໄລຍະທາງນີ້ກໍ 115 ກິໂລແມັດ. ແຕ່ຖ້າຫາກວ່າອອກຈາກໂຕເມືອງຫົງສາມາແທ້ໆ ມາຮອດຈຸດນີ້ ກໍຄືປະມານ 125 ກິໂລແມັດ. ອຸ່ນໃຈໃຊ້ເວລາເດີນທາງ 4 ຊົ່ວໂມງປາຍເນາະ 4 ຊົ່ວໂມງເຄິ່ງ ເພາະວ່າຄ່ອຍມາ ແລ້ວກໍແວະຖ່າຍຮູບມານຳທາງ. ແຕ່ຖ້າຫາກວ່າຂີ່ແທ້ໆ ມາແທ້ໆ ຕັ້ງໃຈຂີ່ມາຕາມປົກກະຕິນີ້ ອາດຈະໃຊ້ເວລາພຽງແຕ່ບໍ່ຫຼາຍເນາະ ອາດຈະໃຊ້ເວລາພຽງແຕ່ 2 ຊົ່ວໂມງເຄິ່ງນີ້ກໍໜ້າຈະຮອດລະພີ່ນ້ອງ. ອັນນີ້ມາແບບເພີນໆ ບໍ່ຮີບບໍ່ຟ້າວ. ນີ້ເລີຍແມ່ນ້ຳຂອງ ແມ່ນ້ຳຂອງບ່ອນເຮົາຊິຂ້າມບັກເນາະ ເຮົາຕ້ອງໄດ້ຂ້າມໄປຟາກນັ້ນ. ຝົນພໍດີກຳລັງຊິມາ ຟ້າລົມ. ໂອ້ ລົມແຮງແທ້ ເປັນຕາສຽວເດ້. ໂອ້ ບັກພໍດີເນາະ ພໍດີໄດ້ບັກນະ ບັກພໍດີມາຮອດພີ່ນ້ອງ. ໃຊ້ເວລາຂ້າມບັກນີ້ກໍບໍ່ໄດ້ຫຼາຍເນາະ ຄັນຖ້າມີລົດມາຫຼາຍ ເພິ່ນອອກບາດດຽວກໍໃຊ້ເວລາຂ້າມນ້ຳຂອງຟາກນີ້ໄປຫາຟາກນັ້ນກໍມີແຕ່ 10 ນາທີເນາະ ບໍ່ຮອດ 10 ນາທີຊ້ຳ. ຮຽບຮ້ອຍພີ່ນ້ອງ ຂ້າມມາຝັ່ງຫຼວງພະບາງ ເປັນທີ່ຮຽບຮ້ອຍ ການເດີນທາງຖືວ່າສິ້ນສຸດເນາະ. ທາງສະດວກສະບາຍພີ່ນ້ອງ ຊ່ວງຝົນບໍ່ຕົກ ສະດວກສະບາຍ. ກະຊິປະມານນີ້ເນາະພີ່ນ້ອງເອີຍ. ຈັ່ງໃດກະຄືເກົ່າເນາະ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຖ້າທ່ານໃດໄດ້ເຂົ້າມາແລ້ວ ກະຄົງຈະເຂົ້າໄປເນາະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປ. ສຳລັບຄລິບນີ້ກະຊິໄດ້ລາທ່ານຜູ້ຊົມໄປສ່ຳນີ້. ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງເອີຍ.